ບາຍດີ ສະຫວັດດີຄັບຜົມ Hello everyone. Yes, I'm here, my house in Houston, Texas, United States of America. I just about to go to ride a bicycle because I didn't do this for a long, long time since I have been in Laos for a long, long time. So I returned back to this country about over 30 days now. Yeah. Like I said, just about to go ride the bicycle around. Might be do the clip at the same time. Yeah. Let's see. ກະສະບາຍດີພີ່ນ້ອງອີກເທື່ອໜຶ່ງເນາະ ກະສະຫວັດດີຄັບຜົມ. ຂະນະນີ້ຂ້າພະເຈົ້າກະຢືນຢູ່ເຂດບໍລິເວນເຮືອນເຈົ້າຂອງ ຢູ່ເມືອງຮູສຕັນ ລັດເທັກຊັສ ປະເທດສະຫະລັດອາເມລິກາເນາະ. ກະຄິດວ່າຈະໄປຂີ່ລົດຖີບນີ້ຫຼິ້ນແດ່ເນາະ ເພາະວ່າບໍ່ໄດ້ເຮັດດົນແລ້ວເນາະ ກະຫຼາຍເດືອນແລ້ວລະ ເຂົ້າເປັນປີແລ້ວລະ ເພາະວ່າແຕ່ປີ 2022 ຫາ 2023 ເມືອບ້ານກະ 9 ເດືອນເນາະ ກັບມາກະຍັງບໍ່ໄດ້ຂີ່ລົດຖີບ 2024 ກະກັບມາອີກແລ້ວ ເປັນເວລາ 6 ເດືອນເນາະ ກະກັບມາຫວ່າງທ້າຍເດືອນ 2 ຫັ້ນ ມາຮອດນີ້ກະໄດ້ 30 ກວ່າມື້ແລ້ວເນາະ 32 33 ມື້ແລ້ວ ກະເລີຍຄິດວ່າຊິໄປຂີ່ລົດຫຼິ້ນ ແລ້ວກະເຮັດຄລິບໃຫ້ພີ່ນ້ອງເຮົາເບິ່ງເນາະ ຖ້າເປັນໄປໄດ້ກະຕິດຕາມກັນວ່າຈະເປັນຈັ່ງໃດເນາະ. ກະຄືວ່າ ກະໄປກັນເນາະພີ່ນ້ອງເນາະ ໄປ. ຂະນະນີ້ຂ້າພະເຈົ້າກະກຳລັງຈະໄປຂີ່ລົດຖີບຄືເວົ້າຫັ້ນລະເນາະ ກະອັນນີ້ກະຢູ່ເຮືອນເຈົ້າຂອງເອງນີ້ລະ ກະຢູ່ມາໄດ້ 40 ກວ່າປີແລ້ວ ກະບໍ່ຫຼັງໃຫຍ່ຫຼັງນ້ອຍ ເພາະວ່າກະເປັນຂອງເຈົ້າຂອງແລ້ວເນາະ ກະພູມໃຈທີ່ວ່າເຮົາມີເຮືອນຊານຢູ່ໃນປະເທດສະຫະລັດອາເມລິກາ ກະເປັນຄົນກິນເບ້ຍບຳນານອີກ ແລ້ວກະຢູ່ຜູ້ດຽວດຽວນີ້ເນາະ ກະເລີຍໄດ້ຂີ່ລົດຖີບໄປເລາະຫຼິ້ນໜ້ອຍໜຶ່ງ ແລ້ວກະຊິຖ່າຍຄລິບອ້ອມແອ້ມແຖວໃນບ້ານນີ້ລະ ໃຫ້ພີ່ນ້ອງເຮົາໄດ້ເຫັນເນາະ. ໄປກັນພີ່ນ້ອງ. ນີ້ກະເປັນຄຸ້ມຢູ່ໃນບ້ານ ຄຸ້ມນີ້ຂ້າພະເຈົ້າກະຄືເວົ້າ ຢູ່ມາ 40 ກວ່າປີແລ້ວ ກະເຮືອນແຖວນີ້ສ່ວນຫຼາຍຈະເປັນຊັ້ນດຽວ ລະເຮືອນນີ້ກະຊິປິ່ນໜ້າເຂົ້າກັນແບບນີ້ລະ ກະເປັນລະບຽບລຽບຮ້ອຍ ທຸກໆບ່ອນເຂົາເຈົ້າຈະສ້າງແບບນີ້ໝົດເນາະ ກະບໍ່ໄດ້ປິ່ນຫຼັງລະປິ່ນຂ້າງໃສ່ກັນ ສ່ວນຫຼາຍໜ້າບ້ານຈະປິ່ນເຂົ້າທາງ ເຂົ້າຫົນທາງເບິດເນາະ ກະຄືຫົນທາງທີ່ຂ້າພະເຈົ້າເວົ້າໄປນີ້ລະ ກະສະດວກສະບາຍເນາະ. ກະຄືເວົ້າລະ ກະໃຊ້ລົດຖີບເນາະພີ່ນ້ອງເນາະ ກະບໍ່ໄດ້ຂີ່ຫຼາຍປີແລ້ວ ວ່າເປັນປີແລ້ວລະ ເພາະວ່າໄປຢູ່ລາວ 2022 2023 ນີ້ກະ 9 ເດືອນແລ້ວເນາະ 2024 2025 ໄປຢູ່ເກືອບຮອດ 6 ເດືອນແລ້ວ ກະບໍ່ໄດ້ເວົ້າຕົວະໃຜ ກະທ່ານກະເຫັນຕົວຈິງແລ້ວເນາະ ອາຍຸກະ 68 ປີແລ້ວດຽວນີ້ ອາຍຸ 68 ປີແລ້ວເດ້ ກະຄ່ອຍຂີ່ໄປລະ. ອັນນີ້ນີ້ຊິເປັນໂຮງຮຽນເນາະ ເປັນໂຮງຮຽນ middle school ກະຢູ່ໃກ້ກັບບ້ານຂ້າພະເຈົ້ານີ້ລະ ກະບໍ່ໄດ້ໄກຈາກກັນ ກະຄືຂ້າພະເຈົ້າໄດ້ເວົ້າໄປຫັ້ນລະ. ຢູ່ອາເມລິການີ້ ໃນແຕ່ລະຄຸ້ມນີ້ ເຂົາເຈົ້າຊິມີເຮືອນເປັນລະບຽບຮຽບຮ້ອຍເນາະ ລະຢູ່ໃນຄຸ້ມນັ້ນກະຊິມີໂຮງຮຽນ ຄືທ່ານເຫັນນີ້ລະ ລະກະຊິມີປ້ຳນ້ຳມັນເນາະ ລະກະຊິມີສວນສາທາລະນະ ປະມານນີ້. ເພາະວ່າໂຮງຮຽນນີ້ກະຫາກໍປຸກໃໝ່ໆ ກະບໍ່ຮອດ 30 ປີຊ້ຳເນາະ ເພາະເຂົາເຈົ້າໄດ້ສ້າງຂຶ້ນມາເລື້ອຍໆ ໂຮງຮຽນ ເພາະວ່າເປັນຫຍັງ ເພາະວ່າເດັກນ້ອຍນີ້ກະບໍ່ພໍ ໂຮງຮຽນບໍ່ພໍເດັກນ້ອຍ ເດັກນ້ອຍນີ້ກະໃຫຍ່ຂຶ້ນມາຊຸມື້ຊຸມື້ ເພາະວ່າເຂົ້າ middle school ນີ້ ອາຍຸນີ້ບໍ່ຮອດ 14 ປີເທື່ອ ພີ່ນ້ອງເດີ. ເພາະວ່າກ່ອນຈະເຂົ້າໄປ high school ເນາະ ຕ້ອງຜ່ານ middle school ກ່ອນ. ຫຼັງຈາກ middle school ແລ້ວກະຊິເປັນ high school ເນາະ. ຫຼັງຈາກຢູ່ high school ແລ້ວກະຊິໄປເຂົ້າ college ຫຼືວ່າໄປເຂົ້າ university ເນາະ. ຫຼາຍໆຄົນ ຄົນລາວຢູ່ອາເມລິກາກະຊິຮູ້ດີແລ້ວ. ອັນນີ້ຂ້າພະເຈົ້າກະເວົ້າເພື່ອຄົນລາວເຮົາທີ່ຢູ່ປະເທດລາວເນາະ ກະປະມານນີ້. Yeah, this is a middle school in my neighborhood where I live. Yeah. ເຂົາເຈົ້າກະຊິມີ ທີ່ທ່ານຫຼຽວໄປເນາະ ກະຊິເປັນໜອງນ້ຳ ໜອງນ້ຳທີ່ໃຫຍ່ ເພາະວ່າເຂົາເຈົ້າດຽວນີ້ລະບົບນີ້ ເຂົາເຈົ້າຊິເຮັດໜອງນ້ຳແຕ່ລະຄຸ້ມລະຄຸ້ມ. ເປັນຫຍັງ? ເພາະວ່າເຮັດເພື່ອປ້ອງກັນນ້ຳຖ້ວມ ເພາະວ່າຮູສຕັນນີ້ນ້ຳຖ້ວມຫຼາຍເທື່ອແລ້ວ ເຂົາເຈົ້າເລີຍມີແຜນການໂຄງການນີ້ລະ ແຕ່ລະຄຸ້ມລະຄຸ້ມເຂົາເຈົ້າຊິມີໜອງໃຫຍ່ໄວ້ ເວລາຝົນຕົກມານະ ນ້ຳກະຊິໄຫຼລົງໜອງໝົດເນາະ. ລະເຂົາເຈົ້າກະຊິຂຸດຮ່ອງ ເຮັດຮ່ອງທີ່ວ່າໃຫຍ່ ເພື່ອໃຫ້ນ້ຳໄຫຼໄປສູ່ໜອງເນາະ. ກະຂ້າພະເຈົ້າຄິດວ່າຕໍ່ໄປນີ້ກະຊິບໍ່ ນ້ຳຊິບໍ່ຖ້ວມແລ້ວລະ. ອັນນີ້ກະເຮືອນຄົນກະຢູ່ອ້ອມຊີ້ລະ ກະເປັນຄຸ້ມບໍ່ໃຫຍ່ເດີພີ່ນ້ອງເດີ ກະຄຸ້ມທີ່ວ່າພໍປານກາງເນາະ ຄົນກະບໍ່ຮັ່ງບໍ່ມີດອກ ກະຄົນປານກາງ ກະຄືຂ້າພະເຈົ້າໄດ້ເວົ້າໄປຫັ້ນລະ. ອັນນີ້ກະເປັນເວລາທີ່ວ່າເດັກນ້ອຍເຂົ້າໂຮງຮຽນເນາະ ເດັກນ້ອຍເຂົ້າໂຮງຮຽນ ເຂົາເຈົ້າກະຊິມີລົດຮັບສົ່ງ. ຖ້າວ່າຜູ້ໃດຢູ່ໄກໜ້ອຍໜຶ່ງແດ່ເນາະ ບໍ່ສາມາດຍ່າງມາໂຮງຮຽນໄດ້ ເຂົາເຈົ້າກະຊິມີລົດຮັບສົ່ງ ຄືແບບນີ້ລະເນາະ. ກະຄືວ່າບ້ານເຂົາເຈົ້າກະສະດວກສະບາຍ. ອາກາດນີ້ກະມືດຄຶ້ມ ຄືຝົນຊິຕົກ ເພາະວ່າອາກາດນີ້ປ່ຽນແປງຢູ່ເລີຍພີ່ນ້ອງເອີຍ ປ່ຽນແປງຢູ່ເລີຍເນາະ. Yeah, the weather look like cloudy today. Seem like it will raining. Yeah. I just ride the bicycle around in this area, middle school. Yeah. ນີ້ທ່ານເຫັນເນາະ ເບື້ອງຊ້າຍຂ້າພະເຈົ້ານີ້ ທ່ານເຫັນລະບົບຮ່ອງທີ່ວ່າກວ້າງຂວາງເນາະ. ເວລາຝົນຕົກມາ ນ້ຳກະຊິລົງຮ່ອງນີ້ ແລ້ວກະໄຫຼໄປສູ່ໜອງທີ່ເຂົາເຈົ້າຂຸດມ້ຽນຫັ້ນເນາະ. ອັນນີ້ຫຼັກເສົາໄຟນີ້ເປັນຫຼັກເສົາໄຟທີ່ວ່າມາດຕະຖານ ເຂົາເຈົ້າຊິເອົາອັນແບບເຫຼັກເຮັດເລີຍເນາະ ແບບເຫຼັກເຮັດເລີຍ ປະມານນີ້ ກະເປັນຖາວອນວ່າຊັ້ນໄປ. ອັນນີ້ຂ້າພະເຈົ້າກະຫາກໍເຫັນ ເພາະວ່າໄປຢູ່ລາວໄດ້ດົນຫຼາຍເຕີບແລ້ວ ກັບມາກະມາເຫັນເຂົາເຈົ້າຕິດຕັ້ງເສົາໄຟຟ້າໃໝ່ນີ້ເນາະ ກະມາ າຍຄວາມວ່າເຂົາເຈົ້າປ່ຽນຈາກເສົາໄມ້ມາເປັນເສົາຖາວອນ. Yeah, I see the new electric pole here. Now they change to be the permanent. Seem like concrete or metal. Yeah. Before it's a wood. ຄືທ່ານເຫັນຢູ່ເນາະ ກະ Steve Mead Middle School Aldine ISD ເນາະ. ອັນນີ້ກະຖະໜົນນີ້ກະໂຮງຮຽນ ຄືວ່າຂ້າພະເຈົ້າໄດ້ເວົ້າໄປລະ ກໍຢູ່ຫຼັງບ້ານເຈົ້າຂອງເນາະ ໂຮງຮຽນນີ້ເນາະ. ອັນນັ້ນກະແມ່ນບ້ານເຈົ້າຂອງເນາະ ກະປະມານນີ້. ແຕ່ພໍອາກາດກະດີແດ່ ກະເລີຍວ່າຄິດມາຖ່າຍທຳວິດີໂອໃຫ້ພີ່ນ້ອງເຮົາເບິ່ງ ແລ້ວກະຂີ່ລົດຖີບໄປນຳເນາະ ກະປະມານນີ້. ກະບ້ານຂ້າພະເຈົ້າກະຢູ່ຫັ້ນເນາະ ກະບໍ່ໄກຈາກໂຮງຮຽນ. Yeah, that's my house over there. Yeah. Like I said, that one. Yeah. Like I said to my people in America, they have, like, in neighborhood, like a gas station, Republic Park, or public park and school and market. Yeah. ກະຄືຂ້າພະເຈົ້າໄດ້ເວົ້າໄປນະພີ່ນ້ອງເນາະ ກະຢູ່ໂຮງຮຽນ ຢູ່ແຕ່ລະຄຸ້ມກະຊິມີໜຶ່ງໂຮງຮຽນກ່ອນໝູ່ໝົດ ສອງມາກະຊິແມ່ນສວນສາທາລະນະເນາະ ສາມມາກະປ້ຳນ້ຳມັນ ສີ່ມາກະຕະຫຼາດ ຫ້າມາກະທະນາຄານ ກະວ່າເກືອບທຸກຢ່າງລະໄປ. ກະເປັນຄວາມສະດວກສະບາຍໃຫ້ປະຊາຊົນທີ່ຢູ່ໃກ້ເນາະ ຍ່າງໄປໂຮງຮຽນກະໄດ້ ພໍ່ແມ່ບໍ່ຕ້ອງຈຳເປັນໄປສົ່ງ. ແຕ່ວ່າຜູ້ໃດຢູ່ໄກແດ່ກະມີລົດໂຮງຮຽນເນາະ. ອັນນີ້ກະແມ່ນເດີ່ນກິລາເຂົາເຈົ້າ ແລ້ວເຂົາເຈົ້າກະຊິມີໜອງໃຫຍ່ອີກເນາະ ຢູ່ຂ້າງນີ້ຄືກັນເນາະ. ອັນນີ້ກະແມ່ນກະເຮືອນຂ້າພະເຈົ້າຫັ້ນລະ ທາງຫຼັງນີ້ເນາະ. ອັນນີ້ຂ້າພະເຈົ້າກະໃຫ້ພີ່ນ້ອງເຮົາໄດ້ເຫັນຕົວຈິງເນາະ ກະປະມານນີ້. ກະເຮືອນຂ້າພະເຈົ້າກະຢູ່ນີ້ລະ ແລ້ວກະຊິຂີ່ກັບໄປຄືນ ກະໄປເລາະຫຼິ້ນຄືຂ້າພະເຈົ້າເຮົາເວົ້າຫັ້ນລະເນາະ. ອັນນີ້ກະແມ່ນໂຮງຮຽນ Middle School. Yeah. ຖ້າມີເພງຟັງໄປນຳກະຄົງຈະດີເນາະ. ກະເທື່ອໜ້າເທື່ອໃນພຸ້ນລະ ຂ້າພະເຈົ້ານີ້ ເວລາຂີ່ລົດຖີບເນາະ ກະຟັງເພງໄປນຳກະຊິດີ. ກະຂ້າພະເຈົ້າກະອາຍຸ 68 ປີແລ້ວພີ່ນ້ອງ ກະເຮັດໄດ້ສ່ຳໃດກະເຮັດໄປເນາະ ເພື່ອໃຫ້ສຸຂະພາບເຮົາແຂງແຮງເນາະ ປະມານນີ້. ລົດນີ້ກະມີຢູ່ພີ່ນ້ອງເດີ ເພາະວ່າເວລານີ້ເປັນເວລາປະມານ 9 ໂມງເຊົ້າເນາະ ກະບາງຄົນກະມາສົ່ງລູກເຂົ້າໂຮງຮຽນ ຖ້າວ່າຢູ່ໄກແດ່ ເພາະວ່າເຂົາເຈົ້າກະ ທຳມະດາແລ້ວໂຮງຮຽນກະມີແຕ່ລະຄຸ້ມຫັ້ນລະ ແຕ່ຂຶ້ນກັບວ່າເຂົາເຈົ້າ ລູກເຂົາເຈົ້າເຄີຍເຂົ້າຢູ່ນີ້ແລ້ວ ຫຼືວ່າເຂົາເຈົ້າມັກ ເຂົາເຈົ້າສາມາດເລືອກໂຮງຮຽນໄດ້ເນາະ. ນີ້ກະຊິເປັນພອນໃຫຍ່ ເປັນສະໃຫຍ່ທີ່ຂ້າພະເຈົ້າໄດ້ເວົ້າໄປລະ. ແຕ່ລະຄຸ້ມເປັນຫຍັງເພິ່ນຊິຂຸດສະມ້ຽນ ເພື່ອກຽມຮັບຮອງນ້ຳຝົນທີ່ຕົກມາເນາະ ເພື່ອບໍ່ໃຫ້ນ້ຳຖ້ວມ. ແລ້ວທາງຂວານີ້ຊິເປັນຮ່ອງໃຫຍ່. It's windy. ທ່ານຊິໄດ້ຍິນສຽງລົມ ພີ່ນ້ອງເດີ ສຽງລົມ. ກໍບໍ່ໄດ້ຂີ່ລົດດົນແລ້ວ ກໍເມື່ອຍເຕີບລະເນາະ ເມື່ອຍເຕີບ. ເບື້ອງຊ້າຍນີ້ກໍຊິເປັນໜອງຄືກັນ ແຕ່ບໍ່ມີນ້ຳເນາະ. ຄືຂ້າພະເຈົ້າເວົ້າລະ ເຂົາເຈົ້າເຮັດອັນນ່າ ຮັບຮອງ ກຽມຮັບນ້ຳຝົນເນາະ. ນີ້ຊິເປັນສະຖານີດັບເພີງເນາະ ລົດດັບເພີງ ຢູ່ໃນຄຸ້ມຂ້າພະເຈົ້າເນາະ. Yeah, you see over here is a fire station in Westville, where I live, just behind my neighborhood. Yeah. ຄືເນາະ ມັນຄົບຊຸດເດ້ພີ່ນ້ອງເດ້. ຂ້າພະເຈົ້າຍັງເວົ້າບໍ່ໝົດຊ້ຳເນາະ ວ່າມີໂຮງຮຽນ ມີປ້ຳນ້ຳມັນ ມີສວນສາທາລະນະ ມີຮ້ານຄ້າ ແລ້ວກະມີທະນາຄານເນາະ. ອັນນີ້ກະແມ່ນ ກະມີອັນນັ້ນອີກ ສະຖານທີ່ເນາະ ລົດດັບເພີງ ປະມານນີ້. ອັນນີ້ເປັນຄຸ້ມເດັກນ້ອຍເດີພີ່ນ້ອງເດີ ຄຸ້ມເດັກນ້ອຍທີ່ຂ້າພະເຈົ້າຢູ່ເນາະ ກະສະດວກສະບາຍ ກະຢູ່ທາງ East ເນາະ ທາງ East ຂອງເມືອງ Houston. ຖ້າໄລ່ສະຫຼຸບທີ່ວ່າເມືອງນີ້ເນາະ ຖ້າໄລ່ໃສ່ໃນເມືອງເນາະ ໄລ່ໃສ່ໃນເມືອງ ແປວ່າຂີ່ລົດໃຫຍ່ນີ້ໄປນີ້ກໍປະມານ 15 ນາທີເນາະ ປະມານ 15 ນາທີເຂົ້າໄປ downtown ວ່າຈະໄປ. ອັນນີ້ກໍຊິເປັນອັນນ່າ ບ່ອນປ່ຽນຕີນລົດເນາະ. It's a tire shop here, yeah, and another neighborhood inside there ເນາະ ທີ່ລະ ລະເຮືອນຊານກໍຊິຢູ່ໃນນີ້ພີ່ນ້ອງເດີ ຊິຢູ່ເຂົ້າໄປໃນນີ້ອີກເນາະ. ເພາະວ່າເຮືອນຊານຢູ່ປະເທດສະຫະລັດອາເມລິການີ້ ແຖວໃຕ້ນີ້ທ່ານກໍຊິຮູ້ແລ້ວ ສ່ວນຫຼາຍກໍປິ່ນໜ້າເຂົ້າຫາກັນ ແລ້ວກໍຊິບໍ່ຢູ່ແຄມຖະໜົນຫຼາຍເນາະ. ສ່ວນຫຼາຍກໍເຮືອນຊານບ້ານຊ່ອງກໍຊິຢູ່ໃນພຸ້ນລະເນາະ ກໍຊິຢູ່ໃນພຸ້ນ ປະມານນີ້. ກໍໄປກັນຕໍ່. ກໍດີໄປຢ່າງໜຶ່ງພີ່ນ້ອງເນາະ ຂີ່ລົດຖີບຫຼິ້ນ ແລ້ວກໍເຮັດຄລິບໃຫ້ພີ່ນ້ອງເຂົາເບິ່ງແດ່ເນາະ. ອັນໜຶ່ງກໍບໍ່ໄຫວເດ້ ຊື້ນ້ຳມັນໃສ່ລົດ ແລ້ວກໍຂີ່ເລາະ ເຮັດຄລິບໃຫ້ພີ່ນ້ອງເຮົາເບິ່ງນີ້ ກໍບໍ່ໄຫວ ເພາະວ່ານ້ຳມັນກໍແພງເນາະ. ກໍຄືເວົ້າລະ ເຮັດຄລິບນີ້ກໍບໍ່ໄດ້ກຸ້ມເດ້ພີ່ນ້ອງເດີ ບໍ່ໄດ້ກຸ້ມ. ມາເຮັດຢູ່ອາເມລິກາຊ້ຳເນາະ ຄົນກໍບໍ່ຕິດຕາມຫຼາຍ ບໍ່ໄດ້ເບິ່ງຫຼາຍ ກໍຫາທາງປະຢັດໄປແດ່ເນາະ ປະມານນີ້. ອັນນີ້ກໍປ້ຳນ້ຳມັນເດ້ ຂ້າພະເຈົ້າເວົ້າລະ ອັນນີ້ກໍປ້ຳນ້ຳມັນຢູ່ໃກ້ບ້ານເນາະ. ປ້ຳນ້ຳມັນໂຕນີ້ຊິເປີດ 24 ຊົ່ວໂມງ ຊິເປີດ 24 ຊົ່ວໂມງ ແລ້ວເຂົາເຈົ້າກໍຊິມີລົດທຣັກຂາຍອາຫານນີ້ພ້ອມເນາະ. ຂາຍອາຫານຢູ່ນີ້ ກໍຂອງປະເທດ ຂອງຄົນເມັກຊິກັນເນາະ ສ່ວນຫຼາຍຂອງຄົນຮິສແປນິກ ເພາະວ່າເຂົາເຈົ້າບໍ່ມັກໃຫ້ນະ ເອີ້ນວ່າປະເທດ ເອີ້ນເຂົາເຈົ້າວ່ານະ ເປັນຄົນເມັກຊິກັນ ເຂົາເຈົ້າມັກເອີ້ນເຂົາເຈົ້າເປັນຮິສແປນິກເນາະ. ອັນນີ້ກໍປ້ຳນ້ຳມັນ ຂ້າພະເຈົ້າກໍມາໃສ່ແຕ່ນ້ຳມັນຢູ່ນີ້ລະ. ຄົນເຂົາເຈົ້າກໍເບິ່ງຂ້າພະເຈົ້າ ເວລາຂ້າພະເຈົ້າເຮັດຄລິບ ຂີ່ລົດຖີບ ແລ້ວກໍຖ່າຍວິດີໂອເນາະ ກໍບໍ່ມີບັນຫາ ສິດເສລີພາບຂອງໃຜມັນ. ເບື້ອງນັ້ນກໍເປັນປ້ຳນ້ຳມັນອີກ ຄືຂ້າພະເຈົ້າໄດ້ເວົ້າໄປຫັ້ນລະເນາະ ກໍເປັນປ້ຳນ້ຳມັນອີກ. ກໍລົດນີ້ກໍ ນີ້ກໍຖ້າໄຟແດງ. ເຂົາເຈົ້າກໍຢຸດຕາມໄຟຫັ້ນລະ. ເພາະວ່າບາງປະເທດນີ້ ຂ້າພະເຈົ້າໄປນີ້ ລາງເທື່ອໄຟແດງກໍໄປເນາະ. ບາງເຂົາເຈົ້າຕ້ອງຫາກົດລະບຽບ ຕ້ອງນັບຖືກົດລະບຽບ. ເອົາ ໄຟຂຽວກັນແລ້ວ. ເບື້ອງຊ້າຍຂ້າພະເຈົ້າທີ່ທ່ານເຫັນຈະເປັນສາງເນາະ ສາງເຄື່ອງ ທີ່ວ່າດຽວນີ້ຢູ່ຮູສຕັນນີ້ເຂົາເຈົ້າປຸກຫຼາຍ ປຸກສາງເຄື່ອງຢູ່ຫຼາຍ. ເປັນຫຍັງທີ່ວ່າປຸກສາງເຄື່ອງຫຼາຍ ເພາະວ່າຮູສຕັນນີ້ເປັນເມືອງໃຫຍ່ລຳດັບສີ່ຂອງປະເທດສະຫະລັດອາເມລິກາເນາະ ແລ້ວກະເດີ່ນຍົນນີ້ຊິເປັນອິນເຕີຄອນຕິເນນທັລແລ້ວເນາະ. ທ່ານກໍເບິ່ງສາງຫັ້ນລະ ວ່າກວ້າງປານໃດ ໃຫຍ່ປານໃດ. ດຽວນີ້ເຂົາເຈົ້າປຸກຫຼາຍ ປຸກຫຼາຍຢູ່ຮູສຕັນນີ້ ສາງເນາະ. ເບື້ອງຂວານີ້ຊິເປັນເຈີດ ເບື້ອງຂວານີ້ຊິເປັນເຈີດເນາະ. ແຕ່ວ່າວັດລາວນີ້ກໍມີ ກໍອອກຈາກນີ້ປະມານ 10 ກວ່ານາທີລະ. ຂ້າພະເຈົ້າກໍເຄີຍມີຄລິບແລ້ວ ສາມາດຕິດຕາມເບິ່ງໄດ້ເນາະ. ກະຄົນລາວເຂົ້າຢູ່ ເຂົ້າເຈີດເຂົ້າຫຍັງກໍມີ ກໍແລ້ວແຕ່ຜູ້ມັກ. ເພາະວ່າຂ້າພະເຈົ້ານີ້ກະສາສະໜາພຸດມາຕະຫຼອດແລ້ວເນາະ. ກະຄືເປັນເສັ້ນທາງນ້ອຍໆລະພີ່ນ້ອງ ກະຢູ່ສະດວກສະບາຍເນາະ. ເພາະວ່າໄລຍະນີ້ກະ ໄລຍະເຂົ້າໂຮງຮຽນ ເຂົ້າລາເຂົ້າການ ທ່ານກະຊິບໍ່ເຫັນລົດຫຼາຍ ເພາະວ່າຂ້າພະເຈົ້ານີ້ກະແມ່ນ ແຕ່ວ່າມາຕັດສິນໃຈຂີ່ລົດນີ້ລະ ຂີ່ເປັນ ກະອາກາດກະດີແດ່ເນາະ. ອັນນີ້ເປັນສາງຂ້າພະເຈົ້າລະ ເປັນສາງເຄື່ອງໝົດລະພີ່ນ້ອງ ເພາະວ່າເຈົ້າຕຽມເນາະ ຕຽມທີ່ວ່າເອົາເຄື່ອງລົງມາແລ້ວ ເອົາມາປະໄວ້ສາງ ແລ້ວກໍກຽມເອົາຂຶ້ນອັນນ່າ ເຄື່ອງບິນເນາະ ກຽມຂຶ້ນເຄື່ອງບິນ ກໍປະມານນີ້. ຝົນຟ້ານີ້ກໍມືດຄຶ້ມຢູ່ເນາະ ລົມ. ທ່ານຈະເຫັນເນາະ. ເບື້ອງຊ້າຍຂ້າພະເຈົ້າ ຂ້າພະເຈົ້າເຫັນຄອນເທນເນີ ເຂົາເຈົ້າເຮັດໃຫຍ່ປານໃດເນາະ ຂະໜາດວ່າຢູ່ຄຸ້ມນ້ອຍໆ ເພາະວ່າບໍລິສັດນີ້ກໍຫາກໍ ຫຼືວ່າສາງນີ້ກໍຫາກໍສ້າງຂຶ້ນເນາະ ກໍບໍ່ພໍ 11 ປີ ປະມານ 2 ປີນີ້ລະ. ລະທາງໜ້າຂ້າພະເຈົ້ານີ້ກຳລັງກໍ່ສ້າງຖະໜົນໃໝ່ເນາະ ປູຖະໜົນໃໝ່. Yeah, you see the worker, they try to make a new road here. Yeah. ຄືຂ້າພະເຈົ້າໄດ້ເວົ້າໄປລະ ຢູ່ອາເມລິການີ້ ການສ້າງສາໃນຊຸມື້ ເຂົາເຈົ້າຈະພະຍາຍາມປັບປຸງໄປຊຸມື້ເນາະ. ເຫັນບໍ່ ລົດໃຫຍ່ພີ່ນ້ອງເນາະ. ຂ້າພະເຈົ້າຕ້ອງຖ້າໃຫ້ລົດໃຫຍ່ໄປໝົດຊະກ່ອນ. ເພື່ອຫຍັງ? ເພື່ອວ່າບໍ່ເປັນອັນຕະລາຍແກ່ຂ້າພະເຈົ້າເອງເນາະ ເພາະວ່າຂ້າພະເຈົ້າຊິເຂົ້າໄປສວນສາທາລະນະນີ້ເນາະ ໃກ້ໆບ້ານນີ້. ກະທ່ານເຫັນເນາະ ເຂົາເຈົ້າກຳລັງສ້າງຖະໜົນຢູ່ເນາະ ປູຖະໜົນໃໝ່. ອັນນີ້ກະຂ້າພະເຈົ້າກະກັບມາຈຶ່ງເຫັນເນາະ ເຂົາເຈົ້າກຳລັງປູຖະໜົນໃໝ່ ຢູ່ເຂດນອກເມືອງເນາະ. ໄປກັນ. ກະຄືເວົ້າລະ ຂ້າພະເຈົ້າຊິເຂົ້າໄປສວນສາທາລະນະເນາະ ຢູ່ໃກ້ບ້ານ ປະມານນີ້. ເຂົາເຈົ້າກະກຳລັງແປງທາງ ເຂົາເຈົ້າຍົກມືໃສ່ Hello. ນີ້ ເຂົາເຈົ້າກໍບໍ່ໄດ້ຂີ້ຄຸຍພີ່ນ້ອງເດີ ເຂົາເຈົ້າບໍ່ໄດ້ຂີ້ຄຸຍ ເຂົາເຈົ້າເຫັນກ້ອງເຂົາເຈົ້າກໍຍົກມືໃສ່ໂລດເນາະ. ປະເທດສະຫະລັດອາເມລິກາເດ້ນີ້ພີ່ນ້ອງເນາະ. ອັນນີ້ຂ້າພະເຈົ້າເຂົ້າໄປສວນສາທາລະນະເນາະ. ອັນນີ້ເຂົາເຈົ້າກຳລັງຊິສ້າງໂຄງການໜຶ່ງອີກເນາະ. ນີ້ຂ້າພະເຈົ້າຄິດວ່າກະເຮັດສວນສາທາລະນະຫັ້ນລະ ກະຢາກເປື້ອນເປື້ອນແດ່ ເພາະວ່າເຂົາເຈົ້າກຳລັງສ້າງສາ ແຕ່ບໍ່ຕ້ອງຫ່ວງ ຫຼັງຈາກເຂົາເຈົ້າແລ້ວລະ ຖະໜົນກໍຊິກ້ຽງອອກ ເຊື່ອຂ້າພະເຈົ້າໂລດ. ເພາະວ່າຂ້າພະເຈົ້າກໍຢູ່ປະເທດສະຫະລັດອາເມລິການີ້ມາໄດ້ 40 ກວ່າປີແລ້ວເນາະ. ກໍທ່ຽວທຸກລັດຂອງປະເທດສະຫະລັດອາເມລິກາແລ້ວ. ປີ 2024 ກ່ອນຈະກັບເມືອບ້ານ ຫຼືວ່າກັບໄປປະເທດລາວເນາະ ໄປຢ້ຽມຢາມບ້ານນັ້ນກະ 2024 ກໍເລາະຫຼິ້ນບຸນປີໃໝ່ລາວ ຢູ່ໃນປະເທດສະຫະລັດອາເມລິກາ ກະບໍ່ທົ່ວທຸກລັດດອກ ກະປະມານສີ່ຫ້າຫົກລັດນີ້ລະ ໄປປີເມື່ອກີ້ນີ້ເນາະ. ເດືອນ 9 ມາກໍໄດ້ໄປຢ້ຽມຢາມປະເທດລາວອີກເນາະ ປີ 2024 ແລ້ວກະປີ 2025 ທ້າຍເດືອນ 2 ກໍກັບມາເນາະ ກະເລີຍມາເຮັດຄລິບໃຫ້ພີ່ນ້ອງເຮົາເບິ່ງນີ້ລະ ກະໃຊ້ລົດຖີບ ໄມ່ໄຫວ ໄມ່ໄຫວ ຊື້ນ້ຳມັນໃສ່ລົດໃຫຍ່ໄປເລາະຖ່າຍຄລິບ ໄມ່ໄຫວແລ້ວ. ເຮັດຢູ່ລາວກໍບໍ່ໄດ້ກຸ້ມດອກພີ່ນ້ອງ ຢູ່ລາວກໍບໍ່ກຸ້ມດອກ ກໍໃຊ້ເງິນຄືກັນເນາະ. ກໍຂີ່ລົດຖອກລົດຖີບກໍໄດ້ຢູ່ ຂີ່ລົດໄຟຟ້າກໍໄດ້ຢູ່ ຂີ່ລົດໃຫຍ່ກໍມີເນາະ ຈ້າງລົດເມບໍ ຈ້າງລົດໄຟບໍຊີ້ເນາະ. ເພາະວ່າຄລິບຂ້າພະເຈົ້າເປັນຄລິບທີ່ບໍ່ດັງ ກໍເງິນໄດ້ຫຼາຍທີ່ສຸດ ຫວ່າງໄປເຮັດຢູ່ລາວເມື່ອກີ້ລະ ເດືອນນັ້ນ 300 ກວ່າໂດລາເນາະ ກໍຖືວ່າຫຼາຍເຕີບ ເພາະວ່າມີຄົນເຂົ້າມາເບິ່ງ ແລະກໍຕິດຕາມຫຼາຍຄົນ ປະມານນີ້. ດຽວນີ້ຂ້າພະເຈົ້າມາຮອດສວນສາທາລະນະແລ້ວເນາະ. ອັນນີ້ກໍທ່ານກໍເຫັນແລ້ວ ໂຮງຮຽນເນາະ ເຫັນປ້ຳນ້ຳມັນ ເຫັນສາງເຄື່ອງ ເຫັນບ່ອນອັນນ່າ ສະຖານີດັບເພີງເນາະ. ກະຕະຫຼາດນີ້ກະຊິຢູ່ທາງໜ້າຂອງເບື້ອງນັ້ນພຸ້ນເນາະ. ອັນນີ້ຂ້າພະເຈົ້າມາເບື້ອງຫຼັງຄຸ້ມຂ້າພະເຈົ້າຢູ່ ຄຸ້ມຂ້າພະເຈົ້າຢູ່ ແຕ່ເບື້ອງໜ້າກໍຊິມີແບບວ່າຕະຫຼາດຕະລີເນາະ ແລ້ວທະນາຄານກໍໄປຊັ້ນລະ. ອັນນີ້ແມ່ນສວນສາທາລະນະ. Yeah, this is a public park. Yeah. I still see some people here. Yeah. ກໍຊິເປັນບ່ອນຍ່າງຫັ້ນລະພີ່ນ້ອງເນາະ ບ່ອນຍ່າງ ແລ້ວກະບ່ອນເດີນເບສບອລບໍຊີ້ເນາະ. ແລ້ວກໍມີເທຣວໃຫ້ທ່ານຍ່າງ ກໍກວ້າງເຕີບ ກວ້າງຫຼາຍຫັ້ນລະ. ເພາະວ່າຂ້າພະເຈົ້າກໍຕັດສິນໃຈແລ້ວກໍມາຂີ່ລົດຖີບເນາະ ອອກກຳລັງກາຍແດ່ ກໍງົດໄປຈິມມື້ນີ້ນະ. I didn't go to the gym today. That's why I choose to ride a bicycle today. Yeah. ກໍປະມານນີ້ນະພີ່ນ້ອງເນາະ. ກໍຊິມີພາວິລຽນເນາະ ໝາຍຄວາມວ່າຊິມີຕູບ ຕູບຕ່າງໆ ຖ້າວ່າທ່ານມີກິດຈະກຳຫຍັງເນາະ ມີກິດຈະກຳຕ່າງໆ ກ່ຽວກັບງານເບີດເດບໍ ຫຼືງານຕ່າງໆເນາະ ເບີດເດບໍ ງານຄອບຄົວບໍຊີ້ເນາະ ຊຸມເຂົ້າຊຸມນ້ຳບໍ ທ່ານກໍສາມາດມາໃຊ້ບໍລິການໄດ້. ທີ່ຫຼຽວໄປກໍເປັນເດີ່ນເນາະ ເດີ່ນທີ່ກວ້າງ ເດີ່ນທີ່ກວ້າງ ທ່ານຈະເຫັນທຸງສະຫະລັດອາເມລິກາ ແລ້ວກໍທຸງລັດເທັກຊັສເນາະ ປະມານນີ້. ນີ້ກໍແມ່ນເດີ່ນບາສເກັດບອນ. Yeah, it's basketball court here. Yeah, basketball court. Yeah, sorry ເນາະ ກໍປະມານນີ້. ຢູ່ອາເມລິກາກໍ ຂ້າພະເຈົ້າເວົ້າໄປລະ ຖ້າວ່າບໍ່ຢາກຂີ່ລົດໃຫຍ່ເນາະ ກໍຂີ່ລົດຖີບໄປກໍໄດ້ ເພາະວ່າທຸກສິ່ງທຸກຢ່າງຢູ່ອ້ອມບ້ານຫັ້ນ ກໍສະດວກສະບາຍເນາະ ກໍຄືຊິລະພາກນີ້ລະເນາະ ທຸກຄົນມາໄດ້. ຕະຫຼາດກໍຢູ່ໜ້າບ້ານກໍມີ ກໍຍ່າງໄປໄດ້. ແກັສສະເຕຊັນກໍຢູ່ຂ້າງບ້ານນີ້ເນາະ ກໍບໍ່ໄດ້ຍາກ. ກໍຂີ່ລົດມານີ້ໄດ້ 30 ກວ່ານາທີແລ້ວ ກໍຕາມຄລິບທີ່ເລີ່ມຖ່າຍມາເນາະ ເພາະວ່າບໍລິສັດຢູທູບນີ້ໃຫ້ຂ້າພະເຈົ້ານີ້ຊົ່ວໂມງປາຍເນາະ ຊົ່ວໂມງປາຍ. ທ່ານຈະເຫັນເນາະ ຄົນກໍຍ່າງ ຍ່າງຫຼິ້ນຍ່າງຫົວ ພັກຜ່ອນ ກໍໄດ້ອາກາດສົດ. ຄັນໄປຈິມບໍ່ໄດ້ອາກາດ ບໍ່ໄດ້ອາກາດສົດ ຄືມາພາກເນາະ ຄືມາພາກນີ້. ນີ້ທ່ານຊິເຫັນບ່ອນເດັກນ້ອຍຫຼິ້ນ ແລ້ວກໍເຫັນບ່ອນພາວິລຽນ ໝາຍວ່າຕູບເນາະ ຕູບທີ່ວ່າທ່ານສາມາດພາຄອບຄົວມານັ່ງຫຼິ້ນ ແລ້ວກໍຮັບປະທານອາຫານ ຫຼືວ່າມີງານເບີດເດພາຕີ້ບໍເນາະ ທ່ານກໍສາມາດມາໄດ້ເນາະ. ທີ່ທ່ານເຫັນນີ້ລະ ຂ້າພະເຈົ້າຂີ່ລົດຖີບເລີຍເດີພີ່ນ້ອງເດີ. ອັນນີ້ກໍ playground for the kid ກໍຊິມີບ່ອນສະໜາມເດັກນ້ອຍຫຼິ້ນເນາະ ເດັກນ້ອຍຫຼິ້ນກໍ ແລ້ວກໍຊິມີຮົ່ມໄມ້ເຢັນດີເນາະ ກໍປະມານນີ້ ຮົ່ມໄມ້ເຢັນດີທຸກປະການເນາະ. ສະດວກສະບາຍຢູ່ປະເທດສະຫະລັດອາເມລິການີ້ ຂ້າພະເຈົ້າບໍ່ໄດ້ເວົ້າດອກວ່າທຽບໃສ່ເມືອງລາວເຮົາເນາະ ທຳມະດາລະ ປະເທດທີ່ຈະເລີນ ເຂົາເຈົ້າກໍຕ້ອງມີດີຫຼາຍຢ່າງຫັ້ນລະເນາະ. ສວນສາທາລະນະນີ້ຊິມີທຸກບ້ານ ຊິມີທຸກບ້ານ ຖ້າເຮົາບໍ່ໄປສົນໃຈນຳການເມົາມົວ ນຳສິ່ງຕ່າງໆເນາະ ກໍມາຫຼິ້ນຢູ່ສວນສາທາລະນະນີ້ກໍແລ້ວໄປເນາະ ກໍໄດ້ສຸຂະພາບອີກ. ຂ້າພະເຈົ້າຂີ່ລົດຖີບນີ້ຢູ່ບ່ອນຍ່າງເຂົາເຈົ້າເດີພີ່ນ້ອງເດີ. ທຳມະດາກໍເຂົ້າມາບໍ່ໄດ້ດອກ ຂ້າພະເຈົ້າກໍອອກໄປແລ້ວ ເພາະວ່າຢາກຖ່າຍໃຫ້ພີ່ນ້ອງເຫັນເນາະ. ອາກາດນີ້ສະບາຍ ສະດວກສະບາຍຫຼາຍ ອາກາດນີ້ສະບາຍ ຮົ່ມລື່ນ ອາກາດສວຍມາກໆນະ ລົມເຢັນນະ. ທ່ານຊິໄດ້ຍິນສຽງລົມເດີພີ່ນ້ອງເດີ ໄດ້ຍິນສຽງລົມເນາະ ກໍປະມານນີ້. ກໍສ່ວນຫຼາຍຢູ່ອາເມລິການີ້ກໍບາງຄົນກໍເຮັດວຽກກາງຄືນເນາະ ເຮັດວຽກກາງຄືນ ແລ້ວຕອນເວັນກໍ ຕອນເຊົ້າກໍມາອອກກຳລັງກາຍ ກັບເມືອບ້ານກໍນອນ ເພາະວ່າຂ້າພະເຈົ້າກໍເຄີຍມີປະສົບປະການກ່ຽວກັບການເຮັດວຽກກາງຄືນ ຂ້າພະເຈົ້າກໍຜ່ານມາແລ້ວ ເຮັດວຽກສອງຈັອບ ກໍເຄີຍຜ່ານມາແລ້ວເນາະ ກໍປະມານນີ້. ຫ້ອງນ້ຳຫ້ອງໃນກໍສະດວກຢູ່ພາກພີ່ນ້ອງເດີ ບໍ່ໄດ້ຈ້າງຫຍັງດອກ ຫ້ອງນ້ຳກໍໄດ້ຟຣີເນາະ. ແຕ່ລະພາກລະພາກ ແຕ່ລະສວນສາທາລະນະ ເຂົາເຈົ້າຊິມີຫ້ອງນ້ຳໃຫ້. ລາງບ່ອນນີ້ກະເປັນບ່ອນອາບນ້ຳພຸ້ນຊັ້ນເດ້ພີ່ນ້ອງເອີຍນະ. ທາງເບື້ອງຊ້າຍນີ້ກະເປັນສາງ ສາງເຄື່ອງເນາະ ລາທ່ານເສນໜອງ ໜອງນ້ຳໃຫຍ່ນີ້ ທີ່ຂ້າພະເຈົ້າໄດ້ເວົ້າໄປລະ. ດຽວນີ້ເຂົາເຈົ້າວາງແຜນນີ້ເຮັດໜອງນ້ຳ ເພື່ອວ່າເວລາຝົນຕົກມາໜັກ ນ້ຳກໍຊິບໍ່ໄດ້ຖ້ວມ Houston ອີກເນາະ ເໝືອນເມື່ອກ່ອນ. Now in Houston, they love to do the pond now. Yeah. They do the pond because the prevent for the flooding. Yeah. That's why, because Houston is flood too many times. Now the government, they try to do another project to make a new pond, big pond to reserve for the water or the rain. ກະລົມເນາະພີ່ນ້ອງເນາະ ທ່ານກໍເຫັນລົມ ກະຊິມີເດີ່ນເທນນິສນຳເນາະ. ກະເປັນພາວິລຽນເນາະ ກະຕູບ ຕູບເຂົາເຈົ້າຊິມີນຳເບີ ຕູບເຂົາເຈົ້າຊິມີນຳເບີ. ເນາະ ເຂົາເຈົ້າກໍມີເດີ່ນເທນນິສ ມີເດີ່ນເທນນິສໃຫ້ yeah, tennis court here, yeah, and some equipment for exercises, yeah. ກໍປະມານນີ້ ເປັນເດີ່ນທີ່ກວ້າງ ເປັນສວນສາທາລະນະຢູ່ຄຸ້ມບ້ານ ຫາກກວ້າງດີເນາະ. ອັນນີ້ກໍເປັນ equipment ທີ່ວ່າເຂົາເຈົ້າໃຊ້ອອກກຳລັງກາຍ ກໍບໍ່ໄດ້ເສຍເງິນເນາະ ບໍ່ໄດ້ເສຍເງິນຫຍັງ ກໍແບບນີ້ລະ. ຂໍແຕ່ວ່າໃຜມັກເນາະ ກໍກວ້າງດີ ປະມານນີ້. ທ່ານເຫັນແລ້ວເນາະ ບັດນີ້ເຮົາຊິອອກໄປກັນ ຊິໄດ້ອອກໄປກັນ. Yeah, we get out of here, go somewhere else. Yeah, I will turn off camera a little bit, so we go another place. ຂ້າພະເຈົ້າກໍຊິມອດກ້ອງບາດໜຶ່ງເນາະ ຊິໄປສະຖານທີ່ອື່ນ ເພາະວ່າຢ້ານເວລາບໍ່ພໍເນາະ ປະມານນີ້ເນາະ. ອັນນີ້ທ່ານເຫັນເນາະ ຢູ່ແຄມທາງຂອງຄຸ້ມນ້ອຍໆ ທ່ານກໍຊິເຫັນຮ່ອງເນາະ ຮ່ອງລະບາຍນ້ຳ yeah ຊິລະບ້ານເຂົາເຈົ້ານະ ກະເພື່ອປ້ອງກັນບໍ່ໃຫ້ນ້ຳຫົ່ງເນາະ ບໍ່ໃຫ້ນ້ຳຫົ່ງ. You will see the small tunnel here. I mean, like a water system. Yeah. ເຫັນບໍ່ພີ່ນ້ອງເນາະ ເຂົາເຈົ້າກໍເຮັດຮ່ອງ ເຮັດຮ່ອງນ້ອຍໆ ກໍຕາມແຄມທາງນັ້ນລະ. ກໍຊິມີ ລາງບ່ອນກໍປູຊີມັງ ລາງບ່ອນກໍບໍ່ໄດ້ປູ ແຕ່ວ່າລະບົບຮ່ອງເຂົາເຈົ້າເຮັດໄປຕາມແຄມທາງຕະຫຼອດຢູ່ບ້ານເຂົາເຈົ້າ ເຖິງວ່າຊິເປັນຄຸ້ມນ້ອຍ ແລ້ວກໍຄຸ້ມໃຫຍ່ ຄຸ້ມໃຫຍ່ເຂົາເຈົ້າກໍເຮັດງາມກວ່ານີ້ເນາະ. ອັນນີ້ກໍຕາມສະພາບ ຕາມຂ້າພະເຈົ້າສັງເກດນີ້ເນາະ ເຂົາເຈົ້າກຳລັງຂຸດຂຸມເນາະ ຂຸດຂຸມ ເພື່ອເຮັດ ເອົາຫຼັກເສົາໄຟຟ້າໃສ່ ເພາະວ່າຄຸ້ມນີ້ນີ້ ເວລາລົມມານີ້ ເສົາໄຟຟ້ານີ້ຢາກລົ້ມເນາະ. ບັດນີ້ເຂົາເຈົ້າຄືເວົ້າ ເຂົາເຈົ້າມາປ່ຽນເສົາໄຟຟ້າໃໝ່ ເປັນເສົາເຫຼັກ ບັດນີ້ນະ ມາດຕະຖານເລີຍເນາະ ເພາະວ່າຄຸ້ມນີ້ເປັນຄຸ້ມເກົ່າຫຼາຍ ກະລະບົບໄຟນີ້ຍັງຢູ່ເສົາຢູ່ ຄຸ້ມໃໝ່ເຂົາເຈົ້າເອົາລົງດິນໄປແລ້ວເນາະ. Yeah, I saw that they try to dig the hole to install the electrical pole change to be the permanent like a middle, because over here the pole is the wood. When got a windy, the most pole is fall down. Yeah, that's why they try to improve here. Yeah, nice, love it. ກໍຄືວ່າລະພີ່ນ້ອງເນາະ ເຂົາເຈົ້າຊິເຮັດຮ່ອງແດ່ນີ້ ເຮັດຮ່ອງໃໝ່ ແລ້ວກໍຊິເຮັດອັນນ່າ ຂຸມໃສ່ເສົາໄຟຟ້າໃໝ່ເນາະ ກໍຊິມີແກັສສະເຕຊັນຢູ່ຫັ້ນອີກເນາະ ແລ້ວອັນນີ້ກໍແມ່ນອາພາດເມັນ ຄືຂ້າພະເຈົ້າເວົ້າລະ ກໍຊິມີອາພາດເມັນສຳລັບຄົນທີ່ບໍ່ມີເຮືອນເນາະ ກໍປະມານນີ້ ໄປກັນຕໍ່ເນາະພີ່ນ້ອງເນາະ. ນີ້ປ້າຍຢູ່ນີ້ບໍ່ທ່ານເນາະ ໃຜວ່າ Keep East Orange green and clean ກໍໝາຍຄວາມວ່າໃຫ້ຄຸ້ມນີ້ສະອາດ ແລະ ຂຽວງາມຕະຫຼອດເນາະ ກໍຊີ້ລະ ເພາະວ່າເຂົາເຈົ້າວ່າ no littering allowed ເຂົາເຈົ້າວ່າບໍ່ໃຫ້ຖິ້ມຂີ້ເຫຍື້ອເນາະ ພະຍາຍາມຮັກສາບໍ່ໃຫ້ຖິ້ມຂີ້ເຫຍື້ອ ຄືຢູ່ເບື້ອງຊ້າຍລະກໍເປັນຖັງຂີ້ເຫຍື້ອ ໃຫ້ທ່ານຖິ້ມຂີ້ເຫຍື້ອໃສ່ເບື້ອງຊ້າຍ ເບື້ອງຂວາກໍແມ່ນວ່າຫົດດອກບອກດອກໄມ້ ຮັກສາເດີ່ນໃຫ້ມັນສະອາດເນາະ ທາງນີ້ກໍແມ່ນສາງ ຂ້າພະເຈົ້າວ່າສາງເຄື່ອງເນາະ ຍາວຢຽດໄປເລີຍ. It's a warehouse, yeah. They build a lot in Houston right now. Because Houston become the intercontinental airport right now, yeah. Next over there is a gas station. ທ່ານຫຼຽວໄປຫັ້ນກໍແມ່ນສະຖານີຫຍັງ ສະຖານປ້ຳນ້ຳມັນເນາະ ເປັນປ້ຳນ້ຳມັນ ປະມານນີ້ ໄປຕໍ່. Yeah, like I said, this warehouse ເປັນສາງໄປເລີຍພີ່ນ້ອງເດີ ອັນນີ້ກໍເປັນສາງໄປເລີຍເນາະ ກໍທ່ານເຫັນ ດຽວນີ້ເຂົາເຈົ້າປຸກຫຼາຍ ຂ້າພະເຈົ້າກໍຈົນຕື່ນວ່າ ເອົ້າ ຮູສຕັນນີ້ຄືມາປຸກສາງຫຼາຍແທ້ ຢູ່ແຈໃດກໍມີ ຫຼັງຈາກໂຄວິດມານີ້ເນາະ 2019 ນີ້ ແຕ່ລະບ່ອນ ແຕ່ລະບ່ອນຊິປຸກສາງຂຶ້ນ ປຸກສາງຂຶ້ນ ມາອ່ານເບິ່ງແລ້ວມັນວ່າ ເຂົາເຈົ້າຮູ້ວ່າການຄ້າ ເຈົ້າຮູ້ວ່າການຄ້ານີ້ ຫຼືວ່າບິສເນັສຢູ່ຮູສຕັນນີ້ຊິເກີດຂຶ້ນເນາະ ເຂົາເຈົ້າກໍມີລົດເມປະຈຳທາງຄືກັນ ກໍຊິແລ່ນຢູ່ຕະຫຼອດເນາະ ກໍປະມານນີ້. ນີ້ຂ້າພະເຈົ້າກໍມາອີກເຂດໜຶ່ງເນາະ ມາອີກເຂດໜຶ່ງ ກໍຢູ່ແຄມທາງເຂົາເຈົ້າຊິມີສາຍນ້ຳເນາະ ຫຼືວ່າກອກນ້ຳ ຖ້າວ່າມີເຫດການໄຟໄໝ້ເນາະ ເຂົາເຈົ້າກໍຊິມາເອົານ້ຳຢູ່ນີ້ເນາະ ຊິມາເອົານ້ຳຢູ່ນີ້ ຊີ້ລະພີ່ນ້ອງເນາະ ເຂົາເຈົ້າມີ ໝາຍວ່າລະບົບນ້ຳເນາະ ຖ້າວ່າມີເຫດໄຟໄໝ້ເນາະ ກໍລົດດັບເພີງຊິມາເອົານ້ຳຢູ່ນີ້ ປະມານນີ້. ອັນນີ້ກໍເປັນສາງຄືກັນເນາະ ຄວາມອັງກິດເຂົາເອີ້ນວ່າ warehouse, it's not White House ເດີພີ່ນ້ອງເດີ White House ກໍແມ່ນທຳນຽບປະທານອາເມລິກາເນາະ ທຳນຽບຂອງຢູ່ວໍຊິງຕັນເນາະ White House ອັນນີ້ warehouse. ຂໍໂທດຄັນວ່າຂ້າພະເຈົ້າໃຊ້ສຽງບໍ່ຖືກເດີພີ່ນ້ອງເດີ ເພາະວ່າຂ້າພະເຈົ້າມີແຂ້ວປອມຢູ່ໃນປາກ ເວົ້າຢູ່ເລີຍເນາະ. ແລ້ວເບື້ອງພຸ້ນກໍຊິມີຄຸ້ມບ້ານຄົນຢູ່ທາງໃນ ຄືຂ້າພະເຈົ້າເວົ້າໄປລະ ຄຸ້ມບ້ານຄົນຊິບໍ່ຢູ່ຫົນທາງ ຄືບ້ານເຮົາເນາະ ເຂົາເຈົ້າຊິເອົາໄປໄວ້ຢູ່ໃນຄຸ້ມໝົດ ກະປະມານນີ້. ກະທຳມະດາແຫຼະ ຂ້າພະເຈົ້າກະບໍ່ເຄີຍຂີ່ລົດຖະໜົນໃຫຍ່ແບບນີ້ຈັກເທື່ອເນາະ ບໍ່ເຄີຍຈັກເທື່ອ. ກະເປັນຄັ້ງແລກເນາະ. ອັນນີ້ກະລົດນີ້ກະລູກສາວຊື້ໃຫ້ ຕອນເບີດເດເນາະ ລູກສາວຫຼ້າເພິ່ນຊື້ໃຫ້. Yeah, this is my daughter bought it for me. The bicycle, the adventure one. It's good one. Yeah. ອັນນີ້ກໍເປັນທາງ one way traffic ແຕ່ວ່າເບື້ອງນັ້ນກໍມີເນາະ ລະທາງກາງເຂົາເຈົ້າກໍຊິມີສວນເນາະ ຫຼືວ່າເດີ່ນຫຍ້າ ລາງບ່ອນກໍຊິເປັນສວນດອກໄມ້ ແຕ່ອັນນີ້ເຂົາເຈົ້າຊິເປັນເດີ່ນຫຍ້າ ແລ້ວກໍຊິມີທາງກ່ຽວຂຶ້ນໄດ້ຄືບ້ານເຮົາລະ ແຕ່ບໍ່ມີປ້າຍເນາະ ເພາະວ່າເຂົາເຈົ້າກໍເຂົ້າໃຈກັນແລ້ວວ່າກ່ຽວຂຶ້ນໄດ້ ແລ້ວເຂົ້າໄປນີ້ກໍເປັນຄຸ້ມໜຶ່ງອີກ. So another neighborhood inside here. Yeah. ຄືຂ້າພະເຈົ້າໄດ້ເວົ້າໄປລະວ່າ ອັນນ່າ ເຮືອນຄົນນີ້ເຂົາເຈົ້າຊິບໍ່ໄວ້ຢູ່ຫົນທາງ ເຂົາເຈົ້າຊິໄວ້ເອົາໄປໃນພຸ້ນ ແຕ່ລະຄຸ້ມລະຄຸ້ມເນາະ. ເພາະວ່າບາງປະເທດນີ້ກໍເຫັນຢູ່ເຮືອນຢູ່ແຄມທາງເລີຍ ຫຼືວ່າຮ້ານຄ້າຕ່າງໆເນາະ. ຢູ່ອາເມລິກາກໍມີຮ້ານຄ້າຢູ່ແຄມທາງ ແຕ່ວ່າສ່ວນຫຼາຍແລ້ວກໍເຮືອນເຂົາເຈົ້າຊິເອົາເຂົ້າໄປໄວ້ໃນທາງໃນຂອງຄຸ້ມພຸ້ນລະເນາະ. ອັນນີ້ກໍຂີ່ລົດໜີມາຮອດຂົວ ເມື່ອຍເຕີບລະ. Yeah. I'm tired a little bit now. Yeah, almost an hour ride the bicycle. Yeah, I'm here at some bridge. Yeah, in my neighborhood. ຈ້າ ກະມາຂົວພີ່ນ້ອງເດີ ມາຂົວເນາະ. ກະມາຂົວກັນ. ກະເປັນຂົວຢູ່ຮ່ອງນ້ຳເນາະ. ຂ້າມຮ່ອງນ້ຳໜຶ່ງ ທີ່ວ່າຂ້າພະເຈົ້າເຄີຍໄດ້ເວົ້າໄປແລ້ວວ່າ ຢູ່ອາເມລິການີ້ເຂົາເຈົ້າເຊັດຮ່ອງ ລະບົບຮ່ອງດີເນາະ ເຂົາເຈົ້າຊິກວາດຮ່ອງ ເຮັດໃຫ້ຮ່ອງນີ້ສະອາດ. ນີ້ຄືທ່ານເຫັນນີ້ເນາະ ນີ້ຮ່ອງກໍສະອາດດີ ເພາະວ່າເວລາຝົນຕົກມານີ້ ນ້ຳນີ້ຊິຂຶ້ນຮອດຝັ່ງພຸ້ນເດ້ພີ່ນ້ອງເດ້. ອັນນີ້ຝົນບໍ່ຕົກກໍມີນ້ຳປານນີ້ເນາະ. ກະພຸ້ນລະ ໄຫຼມາແຕ່ບ່ອນເຮົາໄປມາເມື່ອກີ້ເນາະ ຄືສວນສາທາລະນະຫັ້ນລະ ກະໄຫຼມາແຕ່ພຸ້ນລະ. ລະນ້ຳນີ້ກະຊິອ້ອມ ແລ້ວກະອ້ອມໃນຄຸ້ມນີ້ ແລ້ວກະຊິໄຫຼໄປລົງໃສ່ໜອງໃຫຍ່ ທີ່ເຂົາເຈົ້າຂຸດມ້ຽນເນາະ ທີ່ເຂົາເຈົ້າຂຸດມ້ຽນ. Yeah. Like I said, right now, the Houston, they try to, you know, improve the canal. Yeah. Yeah. Or canal to prevent the flooding in the future when we got the rain. Because Houston, yeah, got flood like too many times. That's why the government or whatever, they have this project. They try to expand the canal and do the big pond to reserve the water, yeah, in the pond. That's why prevent the flooding in the Houston area. ເບື້ອງນັ້ນກະແມ່ນເນາະພີ່ນ້ອງເນາະ ກະເປັນຮ່ອງໄປພຸ້ນເລີຍ. ກະທ່ານສາມາດມາຍ່າງຫຼິ້ນນີ້ໄດ້. ບາງຄົນກະມາຊິດເບັດຊິດຂໍເນາະ ບາງຄົນກະມາຊິດເບັດ ກະປະມານນີ້. ກະເປັນທຳມະຊາດທີ່ສວຍງາມ ເຖິງວ່າຊິເປັນຄຸ້ມນ້ອຍ ແຕ່ຂ້າພະເຈົ້າກໍບໍ່ເຄີຍຍ່າງຫຼິ້ນຕາມແຄມໜອງຈັກເທື່ອເນາະ ບໍ່ເຄີຍ. ແຕ່ລາງບ່ອນນີ້ ລາງຄຸ້ມນີ້ ເຂົາເຈົ້າຊິມີເຮືອຫາປາເນາະ ລາງຮ່ອງເນາະ ເພາະວ່າບໍ່ແມ່ນວ່າມີແຕ່ຮ່ອງດຽວນີ້ ແຖວໜອງໃຫຍ່ໆ ຮ່ອງໃຫຍ່ໆກໍມີ ແລ້ວເຂົາເຈົ້າກໍຊິໃຊ້ເຮືອຫາປູຫາປາ ຊີ້ລະ. ມັນຢູ່ປະເທດສະຫະລັດອາເມລິການີ້ກະຄົບທຸກຢ່າງເນາະ. ທ່ານສາມາດເອົາເຮືອມາລົງນີ້ໄດ້ ແຕ່ວ່າແຖວນີ້ເຂົາເຈົ້າຊິບໍ່ມີບ່ອນທີ່ວ່າປ່ອຍເຮືອລົງເນາະ ເພາະວ່າລາງຫ້ອງເຂົາເຈົ້າມີບ່ອນເອົາເຮືອລົງໄປເນາະ ຄືຢູ່ເລກຮິວສຕັນຈັ່ງຊັ້ນເນາະ. ທ່ານກໍໄດ້ເຫັນຄລິບຂ້າພະເຈົ້າໄປແລ້ວບາງຄົນເນາະ ກໍປະມານນີ້. ກໍທາງຊື່ເຂົ້າໄປນີ້ເຂົ້າເດີ່ນຍົນເດີພີ່ນ້ອງເດີ ໄປຫາເດີ່ນຍົນເນາະ. This is JFK Avenue, where the president, the ex president of America, 35th president, John F. Kennedy, he been here, yeah, to looking for the vote, and then he went to Dallas and got killed over there, yeah, in Dallas in 1963, right? I think he born like 1911 or 17, something like that. We go see that little bit. Let's see if we have time. ກໍໄປກັນຕໍ່ນະພີ່ນ້ອງເນາະ. ທ່ານກໍໄດ້ເຫັນລະບົບຫ້ອງແລ້ວ ກໍນີ້ລະລົດຖີບທີ່ຂ້າພະເຈົ້າໃຊ້ມື້ນີ້ເນາະ. This are my bicycle I use for today, ride around in my neighborhood, in Orinmel ISD. Yeah. It's good bike. It's good bike. Adventure 700. Yeah. My daughter bought it for me on my birthday long time ago. Yeah. ກໍລູກສາວຊື້ໃຫ້ ລົດລູກສາວຊື້ໃຫ້ແຕ່ດົນແລ້ວລະ ກໍເລີຍເອົາມາຂີ່ ບໍ່ໄດ້ຂີ່ປີໜຶ່ງແລ້ວ ປີປາຍສອງປີແລ້ວລະ. ທ່ຽວມາແຕ່ບ້ານແຕ່ປີ 2022 ພຸ້ນ ຍັງບໍ່ໄດ້ຂີ່ປານນີ້ ຈົນຮອດ 2025 ເນາະ. ອັນນີ້ກໍຊິເປັນສາງເຄື່ອງຄືກັນພີ່ນ້ອງເດີ ເຂົາເຈົ້າເອີ້ນນີ້ Kennedy ເຫັນບໍ່ Kennedy Commerce. Yeah. Like I said, ອັນນີ້ກໍ Kennedy Green Business Park ເນາະ. ທ່ານເຫັນເນາະ ອັນນີ້ Kennedy Green ໝາຍຄວາມວ່າຖະໜົນ ແລ້ວກໍເຂົາເອີ້ນວ່າ Business Park ກໍຊິແມ່ນການຄ້າຫຼາຍໆ ການຄ້າຫຼາຍຢ່າງ ຊິມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ມີ 12 ບໍລິສັດຢູ່ໃນຫັ້ນພີ່ນ້ອງເດີ. They have like a 12 company inside here in this street, Kennedy Commerce. Like I said, because this street is JFK Avenue, the name of the 35th President of United States, John F. Kennedy. Yeah. Something like that. Yeah. ເຂົ້າໄປນີ້ກໍ 10 ກວ່າບໍລິສັດພີ່ນ້ອງ ໃຫຍ່ຂະໜາດເນາະ 10 ກວ່າບໍລິສັດ. Yeah, you see the most White House here. Like I told you, like a 12 company here. Yeah. ເນາະ ອັນນີ້ກໍເປັນ ຄືວ່າຂ້າພະເຈົ້າເວົ້າໄປລະ ຍັງວ່າງຢູ່ ເຖິງວ່າຊິມີສາງຫຼາຍ 12 ບໍລິສັດຢູ່ໃນນີ້ນະເນາະ 12 ບໍລິສັດຢູ່ໃນນີ້ ແລ້ວກໍຊິເປັນອັນນ່າ ຄຸ້ມທີ່ວ່າຖະໜົນເຄນເນດີເນາະ ຄືປະທານາທິບໍດີລຸ້ນ 35 ຂອງປະທານປະເທດຂອງປະເທດສະຫະລັດອາເມລິກາເນາະ ຜູ້ 35 ລາວເຄີຍມາຫາສຽງຢູ່ນີ້ ແລ້ວລາວກໍໄປດາລັສ ແລ້ວກໍໄປຖືກລອບສັງຫານຢູ່ດາລັສໃນ 1963 ເນາະ. ກໍປະມານນີ້. ອັນນີ້ກໍຂ້າພະເຈົ້າເຄີຍມີຄລິບກ່ຽວກັບບ່ອນຮູບປັ້ນຂອງເພິ່ນເນາະ ກໍຂີ່ລົດໃຫຍ່. ແລ້ວມື້ນີ້ໄດ້ມີໂອກາດມາຂີ່ລົດຖີບເນາະ ຫຼິ້ນຢູ່ແຖວນີ້ ແລ້ວກໍໄດ້ຖ່າຍຫຼາຍໆຢ່າງທີ່ລະອຽດໃຫ້ພີ່ນ້ອງເຮົາໄດ້ເບິ່ງ ໃນຄຸ້ມທີ່ວ່າຂ້າພະເຈົ້າຢູ່ເນາະ. ກໍຊື່ໄປນີ້ກໍຊິເປັນອັນນ່າ ສະໜາມບິນເນາະ ກໍເພາະວ່າສະໜາມບິນຈາກບ້ານຂ້າພະເຈົ້ານີ້ປະມານ 5-6 ນາທີກໍຮອດແລ້ວ. ອັນນີ້ກໍແມ່ນບໍລິສັດຂົນສົ່ງເດີ ບໍລິສັດຂົນສົ່ງ ກໍປະມານນີ້ເນາະ. Another company here, yeah. close to the airport. That's why we delivery something. They just take to the airport. Yeah, go to the cargo. ເບື້ອງຊ້າຍນີ້ຊິເປັນບໍລິສັດທໍ່ນ້ຳມັນ. ເຂົາເຈົ້າໃຊ້ທໍ່ຕົວນີ້ໄປຫຸ້ມທໍ່ນ້ຳມັນເນາະ ຫຼືວ່າທໍ່ແກັສ ຢູ່ເຂດເມືອງໜາວ ຫຼືວ່າຢູ່ພື້ນນ້ຳ. ເຂົາເຈົ້າຈະໃຊ້ທໍ່ຕົວນີ້ ຖືວ່າເປັນຫຸ້ມທໍ່ນ້ຳມັນ ຫຼືທໍ່ເຫຼັກ ຫຼືທໍ່ແກັສເນາະ ທີ່ຢູ່ຕາມທະເລ ກໍປະມານນີ້. ກໍຄືຂ້າພະເຈົ້າໄດ້ເວົ້າໄປລະ ເຂົາເຈົ້າຊິມີໂຮງຮຽນ ສວນສາທາລະນະເນາະ ມີປ້ຳນ້ຳມັນ ມີທະນາຄານເນາະ ແລ້ວກໍມີບໍລິສັດຢູ່ໃກ້ບ້ານນະ ຄືຂ້າພະເຈົ້າລະຂີ່ລົດຖີບມານີ້ກໍໄດ້ເນາະ. ຖ້າວ່າເຂົາເຈົ້າຮັບເອົາເຮັດການ ກໍພຽງແຕ່ຂີ່ລົດຖີບມາເນາະ ກໍປະມານນີ້ ເພາະວ່າເປັນໂຄງການຂອງລັດຖະບານ. ເຂົາເຈົ້າພະຍາຍາມສ້າງບໍລິສັດໃກ້ເຮືອນເນາະ ແລ້ວກໍຄົນກໍບໍ່ໄດ້ໃຊ້ຍານພາຫະນະ ແລ້ວກໍປະຢັດໄປຫຼາຍຢ່າງ ປະຢັດນ້ຳມັນໄປເນາະ ກໍປະຢັດເກືອບໝົດທຸກຢ່າງພຸ້ນລະ ທັງເວລາ. ເພາະວ່າດຽວນີ້ຢູ່ອາເມລິການີ້ ສ່ວນຫຼາຍເຂົາເຈົ້າເຮັດວຽກຢູ່ເຮືອນເດ້ພີ່ນ້ອງເດີ. ຢ່າ ຄືເບື້ອງຊ້າຍລະ ຂ້າພະເຈົ້າໄດ້ເວົ້າໄປລະ ເປັນ Noble Company ເປັນບໍລິສັດໃຫຍ່ຂອງປະເທດສະຫະລັດອາເມລິກາເນາະ ທີ່ວ່າເອົາທໍ່ໄປຫຸ້ມ ທໍ່ນ້ຳມັນ ຫຼືວ່າທໍ່ແກັສ ຢູ່ເຂດເມືອງເໜືອ ທີ່ວ່າມີຫິມະເນາະ. ອັນນີ້ກໍຊິມີໂຮງໝໍ ໂຮງໝໍສັດເນາະ ປົວສັດ. ປະມານນີ້ລະ ຂ້າພະເຈົ້າກໍມາຮອດແລ້ວເນາະ. ສວນນ້ອຍທີ່ວ່າມີຮູບປັ້ນຂອງທ່ານ John F Kennedy ເນາະ. ຂ້າພະເຈົ້າກໍມີຄລິບໜຶ່ງ ເລີ່ມຕົ້ນຈາກສວນເພິ່ນນີ້ເນາະ. ປະມານນີ້ ກໍຊິມີປ້ຳນ້ຳມັນເນາະ ຄືຂ້າພະເຈົ້າເວົ້າໄປລະ. ກໍຊິມີ gas station ນະ ເບື້ອງນີ້ກໍມີປ້ຳນ້ຳມັນ ເບື້ອງນັ້ນກໍມີປ້ຳນ້ຳມັນເນາະ. ກໍປະມານນີ້ ກໍຊື່ໄປຫັ້ນຊິເປັນເດີ່ນຍົນ ເຂົ້າໄປຫາເດີ່ນຍົນຫັ້ນລະ. ກໍປະມານນີ້. ວ່າຢູ່ອາເມລິກາກໍທາງເສັ້ນຊີ້ລະເນາະ ເສັ້ນຊີ້ລະ ກໍ almost an hour here. I use a bicycle ride around in close to my house. Yeah. Yeah, I've been here like another intersection and go straight, go to the airport. Yeah. Bush Intercontinental Airport. Before it's international, now intercontinental. Yeah. Yeah. Let's walk there to see the JFK statue. You know who is JFK? The 35th president of United States. Yeah. Over here at small where I live, all in ISD. Yeah. Houston, Texas. United States of America. Yeah. ເນາະ ທາງກໍໄມ່ເຫັນແລ້ວເນາະ. John F Kennedy, the fifth president of United States. Yeah, this statue not even 2 years yet. Yeah, I think about a year and a half something. Yeah, they just build here in the John F Kennedy Avenue. His name, because like I said, he been here to looking for the vote on 1960 or 63. Yeah, and then he go to Dallas. He got killed over there. Yeah, by the gunman. You know that, yeah. That's why this for remembering, because he been here. Because this street close to the airport, yeah. And he came off from the airport, from airplane right there. Take about 5 minutes or 10 minutes to go to airport from my house. If no traffic, like 5 minutes or 3 minutes, yeah. Go straight there. ເນາະ ຄືຂ້າພະເຈົ້າວ່າລະ ຊື້ໄປກໍແມ່ນໄປຫາເດີ່ນຍົນ ເດີ່ນເຄື່ອງບິນເນາະ ກະເຂົາເຈົ້າມາສ້າງຮູບປັ້ນຂອງຈອນ ເອັຟ ເຄນເນດີ ໄວ້ນີ້ ກໍເພາະວ່າລາວເຄີຍມານີ້ ເວົ້າແລ້ວອີກເວົ້າເທື່ອໜຶ່ງເນາະ ລາວເຄີຍມານີ້ມາຫາສຽງ ແລ້ວລາວກໍໄປດາລັສ ແລ້ວກໍຖືກຂ້າໃນ 1963 ເນາະ. ທີນີ້ເຂົາເຈົ້າກໍ release ຫຼືວ່າທາງລັດຖະບານອາເມລິກາເນາະ ເຂົາເຈົ້າກໍໄດ້ປ່ອຍເລື່ອງລາວລາວອອກມາແລ້ວ. ກໍເມື່ອກ່ອນນີ້ລາວຕາຍມາແຕ່ 1963 ບໍ່ມີໃຜປ່ອຍເລື່ອງລາວອອກມາ. ດຽວນີ້ລັດຖະບານຂອງຕາທຣຳກໍໄດ້ປ່ອຍ ຫຼືວ່າ release ກ່ຽວກັບ background ລາວ ຫຼືວ່າ history ລາວເນາະ ວ່າເປັນຈັ່ງໃດ ເຂົາເຈົ້າກໍໄດ້ປ່ອຍອອກມາແລ້ວ. ກໍປະມານນີ້. ແລ້ວເປັນຫຍັງລາວມາເຮັດຮູບປັ້ນໄວ້ນີ້ ກໍຮູບປັ້ນນີ້ບໍ່ຮອດ 2 ປີຊ້ຳ ເພື່ອຈາລຶກບຸນຄຸນລາວເນາະ ເພື່ອຈາລຶກບຸນຄຸນລາວ ເພາະວ່າລາວກໍເປັນ president ຂອງອາເມລິກາຜູ້ທີ 35 ກໍເປັນຄົນທີ່ມີຊື່ສຽງເນາະ ກໍຫຼາຍໆຄົນຊິບໍ່ຮູ້ເດ້. ແຕ່ຫຼານຂ້າພະເຈົ້ານີ້ຍັງບໍ່ຮູ້ວ່າລູກຂອງລູກສາວເນາະ ແມ່ນໃຜ grandpa ເນາະ. ເພາະວ່າຂ້າພະເຈົ້າກໍບອກວ່າຫຼານວ່າ ກັບ president ຂອງອາເມລິກາຜູ້ທີ 35 ຫຼານບໍ່ຮູ້ ບໍ່ໄດ້ຮຽນເທື່ອນະ ເຫັນບໍ່? ເພາະວ່າເຂົາເຈົ້າບໍ່ປ່ອຍເລື່ອງລາວລາວອອກມາເທື່ອເນາະ. ຕໍ່ໄປກໍຫຼາຍຄົນກໍຊິໄດ້ຮຽນແລ້ວບັດນີ້ນະ ເດັກນ້ອຍເນາະ. ເພາະເຂົາເຈົ້າກໍແລ້ວແຕ່ລັດຖະບານຂອງໃຜມັນ ເພາະວ່າລັດຖະບານແຕ່ລະຄົນ ແຕ່ລະລັດບໍ່ຄືກັນເນາະ ແລ້ວກໍ president ຂອງ ນະໂຍບາຍຂອງ president ກໍບໍ່ຄືກັນເນາະ. ກໍຄືຕາທຣຳລາວພະຍາຍາມ anti ຄົນທີ່ວ່າບໍ່ມີໜັງສືກັບບ້ານຫັ້ນລະເນາະ ກໍຂຸ້ນຂ້ຽວມາຫຼາຍເດືອນແລ້ວ ແຕ່ລາວເປັນ president ເນາະ ກໍເປັນສະໄໝທີສອງຂອງລາວ ກໍປະມານນີ້. ກໍເປັນສວນນ້ອຍໆ ກໍທ່ານສາມາດມາຫຼິ້ນໄດ້ເນາະ ຍ່າງຫຼິ້ນ. ກໍສວນນີ້ເຂົາເຈົ້າກໍຊິມາບົວລະບັດຢູ່ບາງຄົນ ເພາະວ່າເຂົາເຈົ້າກໍມີຄົນ ຊິແມ່ນພວກທາງ city ເຂົາເຈົ້າບໍ ຫຼືວ່າທາງສວນ ເພາະວ່າຄືໃນບ້ານຫັ້ນນະເນາະ ຄືໃນບ້ານໃນເມືອງ ເພາະບ້ານເຂົາເຈົ້າກໍມີ city ຄືກັນເດ້. City ກໍເປັນເມືອງເນາະ ເອີ້ນເມືອງຊະເນາະ ບໍ່ແມ່ນບ້ານ. ບ້ານກໍແມ່ນວ່າຢູ່ບົກຄຸ້ມຂ້າພະເຈົ້າຢູ່ຫັ້ນລະ ເຂົາເຈົ້າຊິເອີ້ນບ້ານ ແລ້ວກໍຊິມີຄົນເບິ່ງແຍງຢູ່ບ້ານກໍໄດ້ ເຂົາເຈົ້າຊິມີຫົວໜ້າ ເຂົາເຈົ້າກໍຊິບໍ່ບອກໃຫ້ຮູ້ເນາະ ແມວມອງ ແມວມອງຢູ່ບ້ານ ແຕ່ລະບ້ານ ເຂົາເຈົ້າກໍຊິມີຄົນເຂົາເຈົ້າ. ຕໍ່ມາກໍຕາແສງເນາະ ຕາແສງຄືພວກອັນນ່າ ເຂົາເຈົ້າເອີ້ນແບບວ່າເປັນເຂດຢູ່ນີ້ ເປັນເຂດ district ເນາະ ເປັນ district ປະມານນີ້. ແລ້ວກໍຊິມີ city ສ່ວນຫຼາຍວຽກແບບນີ້ນີ້ ສວນສາທາລະນະນີ້ຊິແມ່ນພວກ city ພວກເມືອງ ເຂົາເຈົ້າຊິສົ່ງຄົນມາສ້ອມແຊມເນາະ ບົວລະບັດໃຫ້ມັນສະອາດຕະຫຼອດເນາະ. ຄືບ້ານເຮົານີ້ ຢູ່ປະເທດລາວນີ້ກະ ເພິ່ນກະມີສວນງາມຢູ່ ຖະໜົນກະງາມ ເພິ່ນກະເຮັດໃໝ່ໃຫ້ເບິດແລ້ວເນາະ. ຖະໜົນ 450 ປີນີ້ກະ ເພິ່ນເປີດນັ້ນກະມີກົກໝອກກົກໄມ້ໃຫ້ຮຽບຮ້ອຍ ແຕ່ຂາດຄວາມເບິ່ງແຍງເນາະ ບ້ານເຮົານີ້. ຖ້າວ່າປະຊາຊົນເອົາໃຈຊ່ອຍກັນແດ່ເນາະ ກະຊື່ໜ້າບ້ານໃຜໜ້າບ້ານມັນ ຖະໜົນຫົນທາງເນາະ ໃບໝອກໃບໄມ້ ຫຼືວ່າກົກໄມ້ຈັ່ງຊີ້ ກະສ້ອມແຊມກະດີ ບ້ານເຮົາກໍຈະໄດ້ສວຍງາມເນາະ. ວ່າອີງໃສ່ລັດຖະບານເພິ່ນນີ້ກໍ ເພິ່ນບໍ່ມີງົບຕິ ຊິຈ້າງຄົນໄປເບິ່ງແຍງເນາະ. ຂ້າພະເຈົ້າກໍເວົ້ານີ້ກໍເພື່ອຫ່ວງປະເທດຊາດເຮົາລະ ຢາກໃຫ້ປະເທດເຮົາສວຍງາມເນາະ. ເພາະວ່າຂ້າພະເຈົ້າກັບໄປບ້ານກໍ 19 ເທື່ອແລ້ວ ຫຼາຍໆຢ່າງກໍມີການປ່ຽນແປງ ມີການສ້າງສາຂຶ້ນມາເນາະ ກໍປະມານນີ້ ມີການສ້າງສາຂຶ້ນມາ. ແລ້ວອັນນີ້ກໍເປັນບໍລິສັດ ບໍລິສັດຄືເວົ້າລະເນາະ ໃນຄຸ້ມຕ່າງໆທີ່ມີບໍລິສັດ ແຕ່ບໍ່ໄດ້ຢູ່ໃກ້ເຮືອນຄົນນະພີ່ນ້ອງເດີ ຢູ່ໃນຄຸ້ມນັ້ນຊື່ ແຕ່ບໍ່ໄດ້ໃກ້ເຮືອນຄົນເນາະ ເພາະວ່າບໍລິສັດທີ່ອຶກກະທຶກເຂົາເຈົ້າກໍບໍ່ໄວ້ລະ ມາໄວ້ແຖວໃກ້ເຮືອນຄົນເນາະ ອາເມລິກາກໍບໍ່ເຮັດດອກເນາະ. ກໍມາຮອດນີ້ຂ້າພະເຈົ້າກໍຊິຂໍປິດຄລິບເດີພີ່ນ້ອງເດີ ກໍໄດ້ຊົ່ວໂມງປາຍເນາະ ກໍຂີ່ລົດໄດ້ຊົ່ວໂມງປາຍລະ. So ຂອບໃຈທີ່ເຂົ້າມາຊົມ ກໍຢ່າລືມກົດໄລ ໃຫ້ຄວາມເຫັນ ແລະ ກົດຕິດຕາມພີ່ນ້ອງເດີ. So may I close clip? Yeah, over an hour now. Yeah, I use a bicycle to ride around and make the clip. So thanks for watching, but don't forget to like, comment and subscribe with bell, please. I see you next clip. Yeah, take care, people. ຮັກສາເດີພີ່ນ້ອງເດີ ພົບກັນຄລິບໜ້າເນາະ ບາຍບາຍ.